ສຽງແຄນແດນຈຳປາ, ສາມ ບົດຟ້ອນຫັດຖະກຳເຄື່ອງຈັກສານລາວ, ຕອນນີ້ຈະຂຶ້ນໄປຮັບລາງວັນເນາະ, ສີ່ ບົດຟ້ອນຊາວນາມ່ວນຊື່ນ. ຂໍເຊີນນ້ອງໆຂຶ້ນສູ່ເວທີ ທັງສີ່ທີມເລີຍເດີ. ມາ ໄປ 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 ໝັ້ນໃຈບໍ່ນີ້? ຜູ້ໃດບໍ່ໝັ້ນໃຈ ລາງວັນທີໜຶ່ງເນາະ. ໝັ້ນໃຈບໍ່? ໝັ້ນໃຈບໍ່ນີ້? ໝັ້ນໃຈຈັບມື ເອົາ ໝັ້ນໃຈຈັບມື ເອີ ໝັ້ນໃຈ ທີໜຶ່ງຈັບມື. ຮັບລາງວັນທຸກຄົນ. ເປັນຈັ່ງໃດນີ້ ໄປຍາດຜູ້ສາວເຂົາບໍ່? ຜູ້ບ່າວເຂົາເລີຍສົບຕາບໍ່? ບໍ່ ເຂົາແກ້ງກ້ອນຫີນໃສ່. ໂອ້ ແມ່ນບໍ່? ເອົາໃຫ້ໄດ້ທີໜຶ່ງເດີ ຈະໄດ້ເອົາເງິນມາຊື້ເບຍອີກ. ເອົາເງິນມາຊື້ເບຍອີກມື້ແລງ. ເຊີນບັນດານ້ອງໆສູ່ເວທີເລີຍເດີ. ນ້ອງໆ ອໍ ຜູ້ບ່າວມີຄົນຫຼໍ່ໆເນາະ. ເອີຍ ຜູ້ບ່າວຢູ່ໃສ? ມື້ແລງເຂົາຍັງເຮັດມືຈັ່ງຊີ້ຢູ່ ໄປເຮັດມືອ່ອນໆຢູ່. ຕອນແລງເຈີບໍ່? ຕອນແລງຜູ້ບ່າວຫຼໍ່. ໄປ ໄປ ໄປ. ຜູ້ບ່າວຈັ່ງໃດຍັງເຮັດມືອ່ອນໆຈັ່ງຊີ້ຢູ່. ເອົາ ເຊີນນ້ອງໆຂຶ້ນສູ່ເວທີ. ມາ ທີໜຶ່ງເດີ ທີໜຶ່ງເດີ ທີໜຶ່ງເດີ. ເອີຍ ຄືຂ້ອຍຄືໃຫ້ທີໜຶ່ງທຸກໂຮງຮຽນແທ້. ໃຫ້ທຸກຄົນເລີຍເນາະ. ທີໜຶ່ງຕະຫຼອດ. ວ່າຜູ້ບ່າວລະຄົນຫຼໍ່ເນາະ. ນີ້ ເຂົາບໍ່ໄດ້ຕັດສິນອ້າຍເນາະ ແມ່ນບໍ່ນ້ອງ? ບໍ່ທັນໄດ້ຕັດສິນເນາະ. ໂອ້ ຫວັດດີຄັບຄຸນຄູ. ອັນນີ້ເປັນໂຄ້ດແມ່ນບໍ່ຄັບນີ້? ໂອ້ ສະປອນເຊີ ສະປອນເຊີນຳເນາະ. ສະປອນເຊີໝາຍເລກ 3. ໂອ້ ສະປອນເຊີໝາຍເລກ 3. ມາໃນສີ່ບົດຟ້ອນເນາະ. ອັນນີ້ເພິ່ນຮຽນໜັງສືກັນໝົດບໍ່? ຮຽນໜັງສືກັນທຸກຄົນເລີຍ? ຮຽນ ແມ່ນໆ ພາກັນຮຽນ. ໂອ້ ຫາກໍ 17 18 ເດ້. ໂອ້ 17 18. ມ.7. ໂອ້ ມ.7 18 ນີ້ ມ.7. ແມ່ນອັນດັບທີ່ໄດ້ທີໜຶ່ງເດີ. ອັນດັບທີສາມທີ່ຖັດມາແມ່ນບົດຟ້ອນຫັດຖະກຳເຄື່ອງຈັກສານລາວ ແລະ ອັນດັບທີ່ຂ້າພະເຈົ້າສຸດທ້າຍແມ່ນຊາວນາມ່ວນດິນເຜົາເນາະ ຊາວລາວຊື້ໄວ້ເນາະ ແມ່ນລາງວັນຊົມເຊີຍເດີລູກເດີ ລາງວັນຊົມເຊີຍ. ດີໃຈ ລາງວັນຊົມເຊີຍ. ເປັນແຂກ ເຫັນບໍ່ ລາງວັນຊົມເຊີຍໃນຄັ້ງນີ້ ຂໍຮຽນເຊີນທ່ານ ໄໝ ກອງແກ້ວ ອຸດສາ ຜູ້ອຳນວຍການໂຮງຮຽນ ມສ ຫຼັງຄັງ ເປັນກຽດຂຶ້ນມອບລາງວັນຊົມເຊີຍໃນຄັ້ງນີ້ ຂໍຮຽນເຊີນ. ຂະເຈົ້າດີໃຈ ເພາະວ່າບໍ່ແມ່ນຂະເຈົ້າ. ເພາະວ່າ ເຈົ້າ ຂໍຮຽນເຊີນຂຶ້ນສູ່ເວທີເລີຍເດີ ທ່ານ ໄໝ ກອງແກ້ວ ອຸດສາ ຜູ້ອຳນວຍການໂຮງຮຽນ ມສ ຫຼັງຄັງ ເປັນກຽດຂຶ້ນມອບລາງວັນຊົມເຊີຍໃນຄັ້ງນີ້. ສຸດພຸ້ນແຫຼະຫົວໜ້າ. ເຈົ້າ ລູກຫຼານເປັນປະສົບການເນາະ ໄດ້ລາງວັນຊົມເຊີຍ. ຂໍສະແດງຄວາມຍິນດີກັບລາງວັນຊົມເຊີຍໃນຄັ້ງນີ້. ເຈົ້າ ຂໍຂອບໃຈທ່ານ ໄໝ ກອງແກ້ວ ອຸດສາ ຜູ້ອຳນວຍການໂຮງຮຽນ ມສ ຫຼັງຄັງ ໃຫ້ກຽດຂຶ້ນມອບລາງວັນໃນຄັ້ງນີ້. ຂໍໃຫ້ທ່ານມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໜ້າທີ່ການງານຈະເລີນຮຸ່ງເຮືອງຍິ່ງຂຶ້ນໄປ ແລະ ກໍຈັບຈອງເຂົ້າມາໃກ້ຈະຮອດອັນດັບ ຈະຍັບມາແລ້ວເນາະ. ແນວນັ້ນ ຂ້າພະເຈົ້າຈະປະກາດຮອງອັນດັບສອງ ນັ້ນກໍຄືທີສອງ ທີສາມເນາະ. ຮອງອັນດັບສອງ ຈະປະກາດລາງວັນທີສາມເນາະ. ລາງວັນທີສາມຄື ອັນດັບທີສາມໄດ້ແກ່ບົດຟ້ອນ ໄດ້ແກ່ບົດຟ້ອນ ບົດຟ້ອນສຽງແຄນແດນຈຳປາ. ໂອ້ຍ ເອົາສຽງຄຳຄູໄທ ຖືກຄະແນນ. ວ. ບົດຟ້ອນທີ່ໄດ້ອັນດັບທີສາມໄດ້ແກ່ ບົດຟ້ອນຫັດຖະກຳເຄື່ອງເກັບສາລາ. ໂອ້ຍ ເຮັດໃຫ້ລູກຂ້ອຍຕົກໃຈໝົດເລີຍ. ໄດ້ແກ່ບົດຟ້ອນຫັດຖະກຳເຄື່ອງຈັກສາລາວ. ອາຈານຕຸ້ມມີມຸກລື່ນໆ ມາໄດ້ຄະແນນ 188 ຄະແນນ ແມ່ນໄດ້ອັນດັບທີສາມ. ເປັນກຽດໃນການມອບລາງວັນຄັ້ງນີ້ ຂໍຮຽນເຊີນທ່ານ ແກ້ວວິໄສ ຫົວໜ້າ ປກສ ກຸ່ມຫຼັງຂ້າງ ຂຶ້ນການໃຫ້ກຽດມອບລາງວັນຄັ້ງນີ້ ຂໍຮຽນເຊີນທ່ານ. ຂໍຕົບມືໃຫ້ກຽດເພິ່ນແດ່ ລູກຫຼານເອີຍ. ໂອ້ຍ ຕົກໃຈມາເລີຍຂ້ອຍ. ລູກຫຼານກໍຢາກເບິ່ງຢູ່ລະດັບພີ້ແດ່ ແມ່ຄູກໍປະກາດເດ້. ໂອ້ຍ ເຮັດໃຫ້ລູກຂ້ອຍຕົກໃຈໝົດ. ແມ່ຄູຂໍອະໄພຫຼາຍໆ ອ່ານຜິດແຖວ. ເຈົ້າ ຂໍຮຽນເຊີນທ່ານ ແກ້ວວິໄສ. ຍັງເຫຼືອແຕ່ອັນດັບໜຶ່ງກັບອັນດັບສອງເນາະ. ມາໃນບົດຟ້ອນເຄື່ອງຈັກສານເນາະ ເຄື່ອງຫັດຖະກຳຈັກສານລາວ ບົດຟ້ອນລາງວັນທີສາມເນາະ. ເຈົ້າ ຂໍຂອບໃຈທ່ານ ແກ້ວວິໄສ ທີ່ໃຫ້ກຽດມອບລາງວັນຄັ້ງນີ້. ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງ ໜ້າທີ່ການງານຍິ່ງໆຂຶ້ນໄປເນາະ. ພ້ອມໄດ້ບໍ່ ລາງວັນຊະນະເລີດ? ໂອ້ຍ ມາໄດ້ບໍ່ ພ້ອມແລ້ວຢ່າງແນ່ນອນ. ລາງວັນສອງນີ້ ສຽງດັງໆ ບົດຟ້ອນທີໜຶ່ງ ລາງວັນຊະນະເລີດເດີ ຂ້າພະເຈົ້າຈະປະກາດໃຫ້ດີ ເຈົ້າ ລາງວັນທີ່ຈະປະກາດນີ້ກໍຈະເປັນລາງວັນຊະນະເລີດ ໃນການບົດຟ້ອນຂອງໂຮງຮຽນ ມສ ຫຼັງຄາງ ນັ້ນກໍຄືລາງວັນທີໜຶ່ງເນາະ ກໍຈະໄດ້ແກ່ບົດຟ້ອນ ລາງວັນຊະນະເລີດຈະໄດ້ແກ່ບົດຟ້ອນ ບົດຟ້ອນຫຍັງເນາະ? ເອົາເສື້ອສີດຳບໍ່ ເສື້ອສີມ່ວງດີເນາະ? ເຈົ້າ ມາໃນບົດຟ້ອນ ສະແດງຄວາມຍິນດີນຳບົດຟ້ອນ ຊາວນາມ່ວນຊື່ນ ລາງວັນຊະນະເລີດ ຊາວນາມ່ວນຊື່ນ. ເຈົ້າ ຂໍສະແດງຄວາມຍິນດີນຳລູກຫຼານເດີ ມາໃນ ໂອ້ ເຫັນບໍ່ ຂ້ອຍບອກແລ້ວວ່າໄດ້ທີໜຶ່ງ ຂ້ອຍບອກແລ້ວວ່າໄດ້ທີໜຶ່ງ. ທາງເວັນທາງຄ່ຳເນາະ. ເປັນຈັ່ງໃດ ເສື້ອອ້າຍຍັງ ອ້າຍບອກວ່າໄດ້ທີໜຶ່ງ. ດີໃຈ ດີໃຈ. ນີ້ແມ່ນສະແດງຄວາມຍິນດີກັບພວກລູກຫຼານ. ດີໃຈບໍ່ນ້ອງ ດີໃຈບໍ່? ໃຫ້ກຽດແກ່ບົດຟ້ອນ ຊາວນາມ່ວນຊື່ນ ໃນການມອບລາງວັນຊະນະເລີດ. ຂໍໃຫ້ເຊີນທ່ານ ລຸງໄນ ວົງສອນສະໝຸດ ເປັນກຽດຂຶ້ນມອບລາງວັນອັນດັບເລີດ. ຂໍໃຫ້ເຊີນທ່ານ. ເຈົ້າ ຂໍໃຫ້ເຊີນທ່ານ ຜູ້ໄຂ ວົງສອນສະໝຸດ ມອບລາງວັນເລີຍເຈົ້າ. ນີ້ເນາະ ອັນດັບເລີດນີ້ ອັນດັບທີໜຶ່ງເຈົ້າ ຊາວນາມ່ວນຊື່ນເຈົ້າ. ໂອ້ຍ ປັນອັນດັບທີສອງບັດນີ້ເນາະ. ເຈົ້າ ເປັນກຽດໃນການມອບລາງວັນ ລາງວັນທີສອງແມ່ນຮຽນເຊີນເຈົ້າຂອງວົງດົນຕີແກ້ວຊົມໄຊ ເປັນກຽດໃນການມອບລາງວັນຄັ້ງນີ້. ຂໍຮຽນເຊີນ ເຈົ້າ ຂໍຮຽນເຊີນທ່ານເປັນກຽດການມອບລາງວັນແກ່ທີມທີ່ລາງວັນທີສອງ ເສື້ອສີດຳໆມາເດີທ່ານ. ເຈົ້າ ມາໃນບົດຟ້ອນ ສຽງແຄນແດນຈຳປາ ໄດ້ລາງວັນທີສອງ ແອວອ່ອນດີເພິ່ນວ່າ. ມາເຕັມນົກເບົາຕຽງວ່າ. 2026 ປະຈຳວັດລະຄັງທອງຂອງພວກເຮົາເນາະ ວ່າໝາຍເລກໃດຈະໄດ້ຄອງອັນດັບໜຶ່ງ ຫຼືວ່າຊະນະເລີດປະຈຳປີນີ້ເນາະ. ກຽມຂຶ້ນສູ່ເວທີເລີຍເດີ. ເຈົ້າ ລາຍການຕໍ່ໄປ ຂໍເຊີນບັນດາບັ້ງໄຟຂອງເຮົາຂຶ້ນສູ່ເວທີອີກຮອບໜຶ່ງ. ນຳເບີໜຶ່ງ ນ້ອງນາງລຳໄຍ ແກ້ວແສງຈັນ ຜູ້ເຂົ້າປະກວດໝາຍເລກໜຶ່ງ ມາຈາກບ້ານຫຼັງຄາງ ສົ່ງເຂົ້າປະກວດ. ນຳເບີສອງ ໝາຍເລກສອງ ແມ່ນນ້ອງນາງບົວເງິນ ພາສີນະວົງ ບ້ານຫຼັງຄາງ ບ້ານຫຼັງຄາງ ສົ່ງເຂົ້າປະກວດ. ນຳເບີສາມ ນ້ອງນາງເມດຕາພອນ ແກ້ວຕາມໃຈ ຕົວແທນມາຈາກຮ້ານອາຫານທູອິນວັນ ສົ່ງເຂົ້າປະກວດ. ນຳເບີສີ່ ນ້ອງນາງແສງເດືອນ ຄຳພະຈິດ ມາຈາກໂຮງຮຽນ ມສ ຫຼັງຄາງ ສົ່ງເຂົ້າປະກວດ. ນຳເບີຫ້າ ນ້ອງນາງຈຸ້ຍ ໂລນິວົງເນາະ ມາຈາກໂຮງຮຽນ ມສ ຫຼັງຄາງ ສົ່ງເຂົ້າປະກວດ. ນີ້ແມ່ນໂສມໜ້າຂອງທິດາບັ້ງໄຟຂອງພວກເຮົາອີກຮອບໜຶ່ງ ໃນງານບຸນບັ້ງໄຟຂອງພວກເຮົາ. ໃນນັ້ນພວກເຮົາກໍໄດ້ແລ້ວເນາະ ລາງວັນຊະນະເລີດເນາະ ທີ່ຈະໄດ້ສາຍສະພາຍ. ຊົມເຊີຍເນາະ. ນຳເບີໜຶ່ງ ນ້ອງລຳໄຍ ແກ້ວແສງຈັນ ມາຈາກບ້ານຫຼັງຄາງ. ນຳເບີສອງ ນ້ອງນາງບົວເງິນ ມາຈາກບ້ານຫຼັງຄາງ. ນຳເບີສາມ ນ້ອງນາງເມດຕາພອນ ແກ້ວຕາມໃຈ ມາຈາກຮ້ານອາຫານທູອິນວັນ ສົ່ງເຂົ້າປະກວດ. ນຳເບີສີ່ ນ້ອງນາງແສງເດືອນ ມາຈາກໂຮງຮຽນ ມສ ຫຼັງຄາງ ສົ່ງເຂົ້າປະກວດ. ນຳເບີຫ້າ ນ້ອງນາງຍຸ້ຍ ໂລນິວົງ ມາຈາກໂຮງຮຽນ ມສ ຫຼັງຄາງ ສົ່ງເຂົ້າປະກວດເນາະ. ມາຮອດເວລານີ້ ບັນດາທຸກທ່ານ ຜູ້ຊົມຜູ້ເຊຍກໍຈົດຈ່ອເນາະ ເພາະຂ້ອຍຈະໄດ້ປະກາດລາງວັນອີກແລ້ວ. ຂ້າພະເຈົ້າຈະປະກາດລາງວັນຊົມເຊີຍເນາະ ມີສອງນຳເບີ ນັ້ນກໍຄືສອງນ້ອງນາງສາວເນາະ ລາງວັນຊົມເຊີຍສອງນ້ອງນາງສາວ. ຖ້າໄດ້ຍິນຊື່ແລ້ວ ຂໍອະນຸຍາດນ້ອງໆກ້າວຂຶ້ນສູ່ທາງໜ້າເວທີອີກວ່າກ້າວໜຶ່ງເດີ. ລາງວັນຊົມເຊີຍໄດ້ແກ່ໝາຍເລກ ເອົາເລກຍັງດີເດ້ ຄືມີແຕ່ຜູ້ງາມໆແດ່ ແຕ່ໃນນັ້ນຄະນະກຳມະການກໍຕັດສິນໄວ້ແລ້ວເນາະ ວ່າໄດ້ແລ້ວລາງວັນຊົມເຊີຍ ແລະ ລາງວັນອັນດັບທີໜຶ່ງເນາະ. ລາງວັນຊົມເຊີຍ ຂໍສະແດງຄວາມຍິນດີນຳນ້ອງນາງສາວໝາຍເລກ ໂອ້ຍ ເລກຫົກຂ້າພະເຈົ້ານີ້ແຫຼະ. ເຈົ້າ ລາງວັນຊົມເຊີຍໄດ້ແກ່ໝາຍເລກ ຂໍສະແດງຄວາມຍິນດີນຳໝາຍເລກ ນ້ອງນາງສາວ ລາງວັນຊົມເຊີຍໄດ້ແກ່ໝາຍເລກ ເຈົ້າ. ລາງວັນຊົມເຊີຍໝາຍເລກທີ 2 ໄດ້ແກ່ ນ້ອງນາງສາວຍຸ້ຍ ນຳເບີ 5 ອອຍເຊີນກ້າວຂຶ້ນ ເອົາ ຫຍັບເຂົ້າຫາກັນແດ່ລູກ ຫຍັບເຂົ້າໃກ້ໆກັນແດ່. ເອົາ ອັນນີ້ແມ່ນຊົມໜ້າລາງວັນຊົມເຊີຍ ເປັນການຂຶ້ນມອບລາງວັນຊົມເຊີຍຂອງທິດາບັ້ງໄຟ ເປັນກຽດໃນການມອບຄັ້ງນີ້ ຂໍເຊີນທ່ານແມ່ບ້ານ ພັນທະລີ ແກ້ວນິລາດ ຂຶ້ນມອບລາງວັນຊົມເຊີຍໃຫ້ນາງສາວທິດາບັ້ງໄຟ ຂໍເຊີນ. ເຈົ້າ ຂໍເຊີນເດີ ທ່ານແມ່ບ້ານຄົນສວຍຄົນງາມ ຂຶ້ນມອບລາງວັນຊົມເຊີຍໃຫ້ແກ່ນ້ອງສາວທິດາບັ້ງໄຟປະຈຳງານໃນມື້ນີ້. ທ່ານ ນຳເບີໃດດີເນາະ? ເຈົ້າ. ເຈົ້າ. ເຈົ້າ ລາງວັນ ເຈົ້າ ຕໍ່ໄປຍັງເຫຼືອສາມສາວງາມຂອງພວກເຮົາເນາະ. ຂ້າພະເຈົ້າຈະປະກາດຜູ້ທີ່ໄດ້ລາງວັນທີສາມເນາະ ໄດ້ແກ່ໝາຍເລກ ແລະ ນຳເບີເນາະ. ລາງວັນທີສາມໄດ້ແກ່ນຳເບີ ແລະ ໝາຍເລກ ນ້ອງນາງສາວ ເອົາສາວຍັງດີເດ້ ຄືວ່າງາມແທ້ເນາະ. ໄດ້ແກ່ນ້ອງນາງສາວ ໄດ້ແກ່ນ້ອງນາງສາວ ທີສາມໄດ້ແກ່ ເຈົ້າ ຂໍສະແດງຄວາມຍິນດີ ນ້ອງລາງວັນລຳດັບທີສາມ ໄດ້ແກ່ນ້ອງນາງສາວ ລຳໄຍ ແກ້ວເສັງຈັນ ເຈົ້າ ນຳເບີ 2 ນັ້ນເອງ. ເປັນການໃຫ້ກຽດຂຶ້ນມອບລາງວັນທີສາມ ອັນດັບທີສາມ ທິດາບັ້ງໄຟໃນມື້ນີ້ ແມ່ນຂໍເຊີນທ່ານ ດວງເພັດ ມາລະວົງ ເປັນກຽດໃນການຂຶ້ນມອບລາງວັນໃນຄັ້ງນີ້ ຂໍເຊີນເດີທ່ານ. ເຈົ້າ ຂໍເຊີນນ້ອງສາວກ້າວຂຶ້ນເວທີອີກສອງບາດກ້າວ. ເຈົ້າ ໄດ້ແລ້ວ ງາມຫຼາຍ. ນີ້ແມ່ນໂສມໜ້າທິດາບັ້ງໄຟອັນດັບທີສາມຂອງບ້ານລະຄັງທອງເດີ. ບ້ານລະຄັງ ແຕ່ວ່າລະຄັງທອງໄຊຍະລາມເນາະ. ຂ້າພະເຈົ້າກໍຢາກເວົ້າຍາວໄປເລີຍເນາະ. ເຈົ້າ ຂໍເຊີນທ່ານ ວົງເພັດ ມາລະວົງ ເປັນກຽດໃນການມອບລາງວັນທີສາມໃຫ້ແກ່ນາງທິດາບັ້ງໄຟໃນ ເຈົ້າ ຂໍເຊີນເດີທ່ານ. ເບີໃດຈະໄດ້ລາງວັນຊະນະເລີດເນາະ. ຂ້າພະເຈົ້າຈະປະກາດລາງວັນຊະນະເລີດ ຄືລາງວັນທີໜຶ່ງເນາະ ແລະ ຂໍສະແດງຄວາມຍິນດີນຳໝາຍເລກ ໝາຍເລກ ໂອ້ຍ ໝາຍເລກຫຍັງເນາະ? ເຈົ້າ ຂໍສະແດງຄວາມຍິນດີນຳຜູ້ຊະນະເລີດໃນເວທີງານປະກວດທິດາບັ້ງໄຟໃນຄັ້ງນີ້. ຂໍສະແດງຄວາມຍິນດີນຳໝາຍເລກ ໝາຍເລກ ໝາຍເລກ 3 ນ້ອງເມດຕາພອນ ແກ້ວຈັນໄຊ ມາຈາກ ໃຫ້ແກ່ທິດາບັ້ງໄຟ ລາງວັນຊະນະເລີດ ແມ່ນຂໍຮຽນເຊີນທ່ານ ດວງຕາ ນຽມພະນັນ ເປັນກຽດຂຶ້ນມອບ. ໄດ້ສະແດງຄວາມສາມາດເຕັມທີ່ແລ້ວ ໝູ່ໄດ້ເທົ່າໃດໄດ້ ເຮົາກໍດີໃຈນຳ. ປີໜ້າເອົາໃໝ່ ປີໜ້າມາໃໝ່ເດີ. ໄດ້ຫຼາຍບໍ່ນີ້? 500,000 500,000 ແມ່ນບໍ່? ໂອ້ ໄດ້ຫຼາຍຢູ່ 500,000 ໄດ້ລາງວັນ. ຮຽນຢູ່ບໍ່ນ້ອງ? ຮຽນຢູ່ຕິ? ຈົບແລ້ວ. ປີໜ້າປ່ຽນຄົນປະກວດເອົາຜູ້ນີ້ ປີຕໍ່ໄປກໍເອົາຜູ້ນີ້ ສະຫຼັບກັນ. ປີໜ້າ ປະຕູ ເບີໃດ? ລາງວັນທີໜຶ່ງ ລາງວັນທີໜຶ່ງ ເບີ 3. ຫ້ວຍ ຕາຄືຄົມແທ້ ເອົາຄົມຈັ່ງໃດ? ອໍ ບາດນີ້ບໍ່ແມ່ນມີດ. ຈັ່ງໃດກໍຂໍສະແດງຄວາມຍິນດີກັບນ້ອງເນາະ. ກໍຮູ້ສຶກວ່າເພິ່ນອາດຈະ ເຮົາອາດຈະຜ່ານເວທີມາຫຼາຍກວ່າໝູ່ໆ ຫຼືວ່າຈັ່ງໃດ? ຫຼືວ່າເຮົາຊ້ອມ ຫຼືວ່າເຮົາຕຽມຕົວເອງມາຫຼາຍກວ່າ ເປັນຫຍັງຄືໄດ້ທີໜຶ່ງ? ດີກວ່າ ຄິດວ່າ ເປັນຫຍັງຄືໄດ້ທີໜຶ່ງ? ເລື່ອງວ່າເລື່ອງກຽມໂຕກະບໍ່ປານໃດ ເພາະວ່າ ປານໃດ ແມ່ນ ຄວາມຮູ້ພວກນີ້ກະເປັນແບບຄວາມຮູ້ພື້ນຖານຂອງເຮົາຢູ່ແລ້ວ ສາມາດຕອບໄດ້ ເປັນຄຳຖາມທີ່ບໍ່ຍາກ.